ງໄດ້ບໍ່? ຫັ້ນເດ ດຶງແຕ່ໂຕນີ້ຊື່ໆບໍ່? ຂຶ້ນຢູ່. ນີ້ເດ້ນີ້. ມັນບໍ່ມີໄຟບໍ່ນີ້ນະ? ນີ້. ດຽວໄຟມັນດູດຄົນໃຫ້. ບໍ່ໄດ້ມີໄຟເປີດຢູ່ເທິງພຸ້ນເດ້ ນີ້. ເອົາຂຶ້ນບໍ່? ເອົາຂຶ້ນອີກບໍ່? ເອົາຂຶ້ນເລີຍເບິ່ງ. ຕາຍແລ້ວ ບໍ່ມີນ້ຳໃຊ້ເນາະ. ນີ້ເດ້ ນີ້ເດ້. ງັບແລ້ວບໍ່ໄຟນະ? ງັບເອົາລົງແລ້ວເດ້. ບໍ່ແລ້ວ ບໍ່ໄດ້ເອົາລົງໃດ. ໄປປິດໄດ້ໄໝ? ປ່ອຍລົງກ່ອນ ປິດກ່ອນ ຢ່າມັນດູດ. ເລີຍມາ. ບໍ່ໄດ້ເປັນ ຫາກໍເປັນແລງວັນນີ້. ປ້າດ ຊ່ຳກະດອກກະເດຍແທ້ບັດນີ້ຫັ້ນ. ໜັກບໍ່? ບໍ່ ມັນບໍ່ສຸດຈັກເທື່ອນີ້ແລ້ວ. ປ້າດໂທ້. ໄປເຖິງນ້ຳແລ້ວ. ປ້າດໂທ້ ຊ່ຳກະດອກກະເດຍແທ້ນີ້. ນ້ຳມັນບົກບໍ່ເນາະ? ສົງໄສຢູ່ໃດ. ດຶງຂຶ້ນເບິ່ງດູຫາ. ຊ່ຳບໍ່ເປັນແນວນີ້ບັດນີ້ ບໍ່ເຄີຍດຸກເອງໄດ້ເຮີ້ຍ ວ່ານະ. ເອົາ ພີ່ນ້ອງເອີຍເນາະ ເປີດຄລິບຂຶ້ນມາເນາະທ່ານຜູ້ຊົມ ກະນີ້ແຫຼະພີ່ນ້ອງເອີຍ ແວະວຽນເຂົ້າມາຫາທາງແມ່ອຸສາຍຄືເກົ່າເດີພີ່ນ້ອງເອີຍເນາະ. ໂດຍ ຈັ່ງໃດກໍສະບາຍດີພໍ່ໆແມ່ໆ FC ເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ. ແວະວຽນເຂົ້າມາຫາເພິ່ນມື້ນີ້ພີ່ນ້ອງເອີຍ ພໍດີວ່າບໍ່ໄດ້ເຂົ້າມານີ້ກໍຖືວ່າດົນແລ້ວເນາະທ່ານຜູ້ຊົມ. ວ່າທີ່ເຂົ້າມາຕັ້ງແຕ່ຕະກີ້ພຸ້ນແຫຼະພີ່ນ້ອງ ກໍເລີຍບໍ່ໄດ້ເຂົ້າມາເນາະ. ກໍເຂົ້າມາກໍບໍ່ໄດ້ຄ່ອຍມາທາງນີ້ພີ່ນ້ອງ ມີແຕ່ໄປທາງພຸ້ນເນາະ. ມື້ນີ້ກໍເລີຍຊິແວະມາຢ້ຽມມາຢາມລາວກ່ອນ ເປັນຈັ່ງໃດ ການເປັນຢູ່ທຸກມື້ນີ້ເນາະ. ປາດໂທ້ ມາບັດນີ້ ໂອ້ ປູກຜັກປູກຫຍັງບາດນີ້ ຜັກກາດບໍ່ອັນເນາະ ຜັກກາດດອກ. ໂອ້ ຜັກເພິ່ນ ປ້າ ໄປທາງໃດເດ້ ມິດຈີລີຢູ່ເນາະ. ໂອ້ ປ້າ ສະບາຍດີເດີ. ໂດຍ ເຮັດຫຍັງອັນນັ້ນນະ? ໂອ້ຍ ນີ້ເດ້ ເຮັດກິນນີ້ ກຳລັງເຮັດກິນ ແລ້ວກະເລືອກນ້ຳເລືອກໃນຫັ້ນແຫຼະ. ບໍ່ ວ່າຊິລ້າງຖ້ວຍລ້າງບ່ວງຫວາ. ອ້າວ ເປັນຫຍັງ ນ້ຳເປັນຫຍັງວະນີ້? ນ້ຳກໍບໍ່ໄດ້ ນ້ຳກໍໄດ້ ມັນເພແລ້ວລູກເອີຍ ຈັກເປັນຈັ່ງໃດ ຈັກມັນຫຼຸດ ຈັກເປັນຈັ່ງໃດບຸ. ມັນບໍ່ອອກບໍ່? ບໍ່. ເອົ້າ ໄດ້ກໍບໍ່ຂຶ້ນຊ້ຳ. ຊ່າງວ່າແທ້ ເປັນແຕ່ມື້ໃດນະ? ຫາກໍເປັນແລງວານນີ້. ໂອ້ຍ ຕາຍແລ້ວ ໃຊ້ແບບໃດເດເນາະນີ້ນະ. ນີ້ ປິ່ນມານີ້ກໍໄດ້. ບໍ່ອອກວານນີ້ຕິ? ບໍ່ອອກມື້ວານນີ້ ແລງວານນີ້ເດ້. ມື້ວານກໍໄດ້ໃຊ້ຢູ່ ຄາບເຊົ້ານັ້ນນະ. ແຕ່ເກົ່າກໍໄດ້ໃຊ້ເນາະ? ໃຊ້ເລື້ອຍ ບໍ່ເປັນຫຍັງ ບໍ່ໄດ້ເປັນຫຍັງ ຫາກໍເປັນແລງວານນີ້. ບໍ່ໄດ້ມີສຽງອີ່ຫຍັງເລີຍບໍ່? ບໍ່ ບໍ່ໄດ້ແຍ່ໆ ເອົາທໍ່ນ້ຳຫຍັງກໍໃສ່ຮູນີ້ກໍບໍ່. ແຕ່ທີ່ມັນກໍກອກໆໆໆ ລະວ່າຫັ້ນນະ ນ້ຳຊິຂຶ້ນຫັ້ນນະ. ອັນນີ້ບໍ່ ຄັນວ່າໄຟຟ້າຫັ້ນກໍບໍ່ໄດ້ເປັນຫຍັງ ຊີວິກຫັ້ນເດ ຊີວິກໄຟຫັ້ນເດ ທີ່ວ່າເປີດຂຶ້ນຫັ້ນເດ. ກໍຍັງຄືເກົ່າ ບໍ່ໄດ້ຂາດ. ໄຟກໍມີປົກກະຕິຕິ? ປົກກະຕິຢູ່ລູກ. ໄດບໍ່ດັງເນາະ? ບໍ່ ບໍ່ດັງ. ນ້ຳບໍ່ອອກ. ບາງຄົນວ່າໄດຕາຍ ບໍ່ວ່າຊິຕາຍແລ້ວເນາະ. ມັນຍັງນະ ໄດນະ. ເວົ້າບໍ່ໄດ້ເດ້ ເທື່ອຢ້ານມັນຕາຍມີ. ຄັນວ່າບາງເທື່ອນ້ຳແບບວ່າຂີ້ດິນມັນອີ່ຫຍັງກໍ ມັນອຸດ ມັນຖົມອັນຮູມັນຫັ້ນນະ ໄດຫັ້ນນະ. ເຮົາກໍຍົກຂຶ້ນບໍ່ໄດ້ ອັນນີ້ແມ່ຍົກຂຶ້ນໄດ້ເດ້. ຍົກຂຶ້ນໄດ້ຫັ້ນເດ້ ຍົກຂຶ້ນແບບນີ້ໄດ້ຫັ້ນນະ. ເຫັນບໍ່ແລະ ອັນຫົວມັນນະ? ຮະ? ເຫັນບໍ່ຫົວໄດນະ? ບໍ່ແລ້ວ ບໍ່ໄດ້ຍົກຂຶ້ນເທິງພີ້. ແຄ່ວ່າຍົກຊື່ໆຫັ້ນນະ. ຍົກຊື່ ຍົກຊື່ໆ. ແຕ່ເກົ່າມັນບໍ່ຂຶ້ນແລ້ວຍົກຂຶ້ນຈັກໜ້ອຍ ແລ້ວກໍເອົາລົງແລ້ວກໍຂຶ້ນ ອັນນັ້ນຊັ້ນນະ. ເຄີຍເປັນຢູ່ ແຕ່ເປັນໜ້ອຍດຽວ. ໂດຍ ຍົກຂຶ້ນແລ້ວກໍແລ້ວ ອັນນີ້ບໍ່ ຍົກຊ່ຳໃດກໍບໍ່ ເຂົາຢ້ານວ່າ ຄືເກົ່າຢູ່ ຢ້ານຕາຍແລ້ວ. ບາງຄົນວ່າໄດຕາຍແລ້ວວ່າ. ເຂົາວ່າບາງຄົນວ່າສາຍໄຟນັ້ນທີ່ຢູ່ລຸ່ມມັນຂາດຫັ້ນເດ້. ສາຍໄຟຕົວດຳຫັ້ນເດ້ ທີ່ຍັງໄປລົງນ້ຳຫັ້ນນະ. ເປັນສ່ວນມັນຫຼຸດເນາະ. ຢ້ານຢູ່ລູກ. ຢ້ານມັນເກີດສະໜິມ. ເອົາໄປເບິ່ງດູຫະ. ໄປໆ ອັນນີ້ເອົາ ຈັກຊິວ່າຈັ່ງໃດ. ໂອ້ຍ ຂອບໃຈລູກເອີຍ ຂອບໃຈຫຼາຍໆເດີລູກເອີຍ. ໃຫ້ຢູ່ດີມີແຮງ. ເຮັດກິນຫຍັງນີ້ຫະ? ໂອ້ຍ ເອັນຫັ້ນເດ້. ເອັນຫຍັງອີກ? ເອັນງົວບໍ່? ແມ່ນ ຊື້ 20 ພັນຫັ້ນ. ນີ້ມັນເປັນແລ້ວບໍ່ນີ້ຫັ້ນເດ້. ອ້າວ ຊິໃສ່ນ້ຳໃສ່ເດ້ບາດນີ້ເນາະ. ຢ້ານຕົວນີ້ນັ້ນນີ້ ຢ້ານຕົວນີ້ຫຼຸດເຂົ້າອັນນີ້ເດ້ນີ້. ຕຶງອີ່ຫຼີເດ້ລະນີ້. ພໍແລ້ວ ພໍຍານມາດອກ. ເດີ ຫັ້ນເດ້ ກໍຍັງ ກໍຍັງສາຍໄຟແລ້ວຂາດນີ້ນະ ເນາະ. ດຶງໄດ້ບໍ່? ຫັ້ນເດ້ ດຶງແຕ່ຕົວນີ້ຊື່ໆບໍ່? ຂຶ້ນຢູ່. ນີ້ເດ້ນີ້. ເຮີ້ຍ ມັນບໍ່ມີໄຟບໍ່ນີ້ນະ? ນີ້. ດຽວໄຟມັນດູດຄົນໃຫ້. ບໍ່ໄດ້ມີໄຟເປີດຢູ່ເທິງພຸ້ນເດ້ ນີ້. ເອົາຂຶ້ນບໍ່? ເອົາຂຶ້ນອີກບໍ່? ເອົາຂຶ້ນເລີຍເບິ່ງ. ຕາຍແລ້ວ ບໍ່ມີນ້ຳໃຊ້ເນາະ. ນີ້ເດ້ ນີ້ເດ້. ງັບແລ້ວບໍ່ໄຟນະ? ງັບເອົາລົງແລ້ວເດ້. ບໍ່ແລ້ວ ບໍ່ໄດ້ເອົາລົງໃດ. ໄປປິດໄດ້ໄໝ? ປ່ອຍລົງກ່ອນ ປິດກ່ອນ ຢ່າມັນດູດເດ້ນີ້ນະ. ເນາະ ແມ່ນຢູ່. ໂອ້ ຕາຍບາດນີ້ທຸກຄົນເນາະ. ຕາຍປະລູກປະເຕົ້າ. ແມ່ນ ເປັນໄດ້ເດ້ ອັນນີ້ເດ້ເນາະ. ສາຍມັນ ເຫັນສາຍມັນຂາດ ມີໝ່ອງຮົ່ວໝ່ອງນັ້ນເດ້ນີ້. ໂອ້ຍ ຄັນເວົ້າແລ້ວກໍຢ້ານຕາຍເດີ. ເອົາລົງກ່ອນ ສະວິກນະ ມັນບໍ່ໄດ້ຊົ່ວເດ້ນະ ຕັດກໍໄດ້. ນ້ຳບໍ່ອອກເພິ່ນວ່າ ມື້ວານນີ້. ໂອ້ຍ ເມື່ອຍເດ້ ບໍ່ມີນ້ຳໃຊ້ນີ້ເດ້. ເອົາລົງແລ້ວແຫຼະ. ລົງແລ້ວບໍ່? ເອົາລົງແລ້ວ. ເອົາຂຶ້ນບໍ່ຫັ້ນ ເອົາຂຶ້ນມັນບໍ່? ລອງດຶງຂຶ້ນເບິ່ງເນາະ ເຮົາຊິເບິ່ງ ຢ້ານວ່າມັນອັນ ສົ້ນມັນອັນນັ້ນ ຢ້ານມັນຫຼຸດມັນອັນນັ້ນ ກໍມີເດ້ ສາຍມັນຕຶງແຮງ. ເອົາຂຶ້ນໝົດແບບນີ້ແຫຼະເນາະ ດຶງແບບນີ້ແຫຼະ. ໜັກບໍ່? ບໍ່ ບໍ່ຄ່ອຍໜັກປານໃດ. ຕົ້ມມັນໜັກ ເລີຍມາ. ບໍ່ໄດ້ເປັນ ຫາກໍເປັນແລງວັນນີ້ ບໍ່ເຄີຍເປັນຈັກເທື່ອ. ນີ້ຄືຂອງອັນລຸງນ້ອຍຕະກີ້ນະ ແມ່ນແລ້ວ ເຂົາມາຂະຫຍົມລົດ. ປ້າດ ຊ່ຳມັນກະດອກກະດີແທ້ບັດນີ້ຫັ້ນ. ໜັກບໍ່? ບໍ່ ມັນບໍ່ສຸດຈັກເທື່ອນີ້ແລ້ວ. ນີ້ ນີ້ກໍເຖິງ ປ້າດໂທ້ ໄປເຖິງນ້ຳແລ້ວ. ປ້າດໂທ້ ຊ່ຳມັນກະດອກກະດີແທ້ນີ້ ນ້ຳມັນບົກບໍ່ເນາະ? ເນາະ ມັນມີຂີ້ດິນເນາະ. ສົງໄສຢູ່ໃດ໋. ດຶງຂຶ້ນເບິ່ງເນາະ. ຊ່ຳມັນເປັນແນວນີ້ບັດນີ້ ບໍ່ເຄີຍດົກ ບໍ່ເຄີຍບົກຈັກເທື່ອ. ຫັ້ນ ວ່າຕິ ຫັ້ນ ນີ້ເດ້ ສຸດເລີຍ ນີ້ເດ້. ດຶງເຂົ້າມາ. ເອົາບໍ່ໄດ້ເລີຍເນາະ. ບໍ່ໄດ້ບໍ່? ບໍ່ໄດ້ ເພາະວ່າໄດ້ເດ້. ເພິ່ນອັນ ເອົາຕົວນີ້ລົງແລ້ວຫັ້ນເດ້. ຢາກເບິ່ງອັນນີ້ມັນເປັນ ຄັນສົມມຸດວ່າເອົາອອກຕົວນີ້ຫັ້ນບໍ່ເປັນຫຍັງ ລູກນີ້ຕົວເທິງຫັ້ນນະ. ຖອດບໍ່ໄດ້ບໍ່? ບໍ່ ບໍ່ໄດ້ແລ້ວ ມັນດົນພາຍແລ້ວ. ຄັນບໍ່ເອົາອັນຂອນຕອກຂອນຕີແບບຖອກຂຶ້ນຫັ້ນນະ. ສາຍ ນ້ຳບໍ່ເນາະ ນ້ຳບົກບໍ່ ເປັນແນວນີ້. ນີ້ ສຽງນ້ຳໄຫຼຈອກໆຢູ່. ເອົາລົງເນາະ. ມັນກໍບໍ່ໄດ້ເລິກປານໃດ. ເຮັດນ້ຳນະ ບົກອັນນີ້ນະ. ນ້ຳບົກແຫຼະອັນນີ້ຫັ້ນ ເຮັດໄດ້ ມັນຈຶ່ງໄດ້ມີນ້ຳເນາະ. ຖ້ານ້ຳມາພຸ້ນແລ້ວ. ຢ້ານບໍ່? ຄ່ອຍຢ່ອນລົງ. ປາດໂທ້. ເຮົາກໍບໍ່ຮູ້ກັນແລ້ວ ກໍບໍ່ເປັນຊ່າງ. ແມ່ນ ຕ້ອງຫາເພິ່ນເນາະ. ໄປຫາເພິ່ນແລ້ວມື້ແລງກ່ອນ ແມ່ຊິໄປຫາກ່ອນ. ເບິ່ງວ່າເປັນນຳຫຍັງ ນຳຫຍັງ. ແຕ່ມີແຕ່ຂີ້ຕົມນັ້ນນີ້. ສະແດງວ່ານ້ຳບົກແບບນີ້ຫັ້ນ. ປົກກະຕິນີ້ເຮົາວ່ານ້ຳມັນຊິຂຶ້ນພຽງພີ້ ເຮົາວ່າ ນີ້ໝ່ອງແຖວຈະຈັບນີ້ເນາະ ນ້ຳ. ບໍ່ ບໍ່ຂຶ້ນພຽງນີ້ດອກ ພຸ້ນແຫຼະລູກຢູ່ພຸ້ນ. ບໍ່ ອັນນີ້ນະ ອັນນີ້ນະ ນີ້ໆ. ແມ່ນໆ ອັນນີ້ມັນນ້ຳບົກແລ້ວ ນ້ຳບົກ. ມັນຊະວ່າເປັນແນວນີ້ບັດນີ້ເນາະ ມັນຊິໄດ້ນ້ຳໃສບັດນີ້. ຕາຍແລ້ວບັດນີ້. ຊ່າງເປັນແຕ່ນ້ຳບົກເບິ່ງນະ. ບົກໄດ້ຄືກັນນ້ຳຄືກັນເນາະ. ຊ່າງມາເປັນແນວນີ້ບັດນີ້ຮະ ບໍ່ໄດ້ ຕ້ອງໄປຫາເພິ່ນແລ້ວໄປ ຊ່າງຜູ້ເບິ່ງ ເບິ່ງອັນນີ້ແຫຼະ ເບິ່ງນ້ຳນີ້ແຫຼະ ເຮົາເບິ່ງບໍ່ຮູ້ດອກ ບໍ່ຈັກດອກ. ບໍ່ ຊ່າງຢູ່ໃສມີ? ຈັກຢູ່ໃນບ້ານນີ້ຫັ້ນແຫຼະ. ມີບໍ່? ມີ. ຈັກເຮືອນຢູ່ທາງໃດບຸ. ປ້າດ ແຕ່ຜູ້ມີນ້ຳໃສຕາຍເລີຍນີ້ ເຮັດຈັ່ງໃດບາດນີ້? ອັນນີ້ ອັນນີ້ກໍຈົນບໍ່ໄດ້ແລ້ວວ່າຫັ້ນ ມັນກໍບໍ່ລົງແລ້ວ ຊິລົງຫຍັງນີ້ ມັນກໍຢູ່ແບບນີ້. ສຸດເລີຍເດ້. ຫັ້ນເດ້ ສາຍໄຟມັນຈະໃຫ້ມັນຕຶງໄວ້ ມັນຊິນັ້ນ ຍັງອີກໝົດເລີຍ ດຽວມັນອັນນັ້ນ. ພໍເນາະ. ພໍ ໃຫ້ມັນຍານນີ້ ນີ້ ບໍ່ຈັກຄືຊິເວົ້າຊິວ່າ ໂອ້ ຊ່າງເປັນນ້ຳບໍ່ມີໃຊ້ບັດນີ້. ມັນຍິ່ງໃຫຍ່ແທ້ນ້ຳນີ້. ລ້າງຖ້ວຍກໍບໍ່ມີບັດນີ້ຕິ. ບໍ່ ຫົດຜັກກໍບໍ່ມີ. ຫົດແລ້ວມື້ເຊົ້ານີ້ ເອົາໃນນີ້ແຫຼະ ນ້ຳໃນແທັງນ້ຳກໍບໍ່ໄດ້ໃສ່ຊ້ຳຫັ້ນນະ. ແຕ່ເກົ່າໃສ່ເຕັມໄດ໋. ວ່າຊິໃສ່ມື້ວານນີ້ວ່າ ແລງວານນີ້ວ່າ ບໍ່ວ່າໄດ້ບໍ່ໄດ້ ບໍ່ຂຶ້ນ ຄືວ່ານ້ຳມັນບົກນະເນາະ. ເບິ່ງແລ້ວ ສະຫຼຸບແລ້ວກໍໄດ້ ຕ້ອງລໍນ້ຳມາ ຄັນມັນຊິມາ ຄັນບໍ່ມາແລ້ວກໍແລ້ວ. ເຮັດກິນຖ້າລູກບໍ່? ເຮັດກິນຖ້າລູກຖ້າເຕົ້າ. ໄປໂຮງຮຽນບໍ່ລູກ? ລູກໄປໂຮງຮຽນບໍ່? ໄປໂຮງຮຽນ. ຄູ່ມື້ດອກ ໄປໂຮງຮຽນ. ເອັນ. ໝູຫຼືງົວນີ້? ງົວ. ຕົ້ມໄວ້ ເພາະວ່າມັນອັນນັ້ນເດ້. ໃຫ້ມັນອັນ ມັນນັ້ນກໍນຽນມະເຂືອເດ້ ມະເຂືອນຽນຢູ່ເລື້ອຍດອກມະເຂືອ. ເມນູຫຼັກນະມະເຂືອເນາະ. ເກັບເທື່ອລະ 10 ໝາກ ເທື່ອລະເກົ້າໝາກແຫຼະ. ລູກຊາຍມາຫຍັງກິນນີ້? ມາຫຍັງກໍມາຊື່ໆແຫຼະລູກເອີຍ ມາຊື່ໆ. ຖືວ່າເອົາເງິນມາໃຫ້? ບໍ່ ບໍ່ໄດ້ມີດອກເງິນກໍໄດ້ ມີເງິນມາແຕ່ໃສ. ບາງເທື່ອກໍແສນໜຶ່ງ ບໍ່ວ່າດອກ ແຕ່ເຫິງໆແສນໜຶ່ງ ເຫິງໆ 2 ແສນຊີ້ນະ. ຈົນຫຼົງຈົນລືມພຸ້ນແຫຼະ. ຫາກໍມາໄດ້ນີ້ເນາະ. ຫາກໍມາ. ເຮົາກໍ ໂອ້ຍ ເມື່ອຍເດ້. ນ້ອງກີ້ ມາກັບໝູ່ສອງຄົນນີ້ ເປັນສາມ ກວດຕະຫຼາດ. ໂດຍ ດຽວນີ້ໄປເກັບປີ້ລົດຫັ້ນເດ້. ຢູ່ນຳປາວັນຫັ້ນບໍ່? ແມ່ນ. ປາວັນໃຊ່ນະ ປາວັນອັນໃນຫັ້ນໜອງພະນະ. ນັ້ນແຫຼະເດ້. ປາວັນອັນລາວຫຼານຫັ້ນລະບໍ່? ບໍ່ ບໍ່ແມ່ນ. ຄົນລະຄົນບໍ່? ຢູ່ຕະຫຼາດຫັ້ນເດ້. ນີ້ເດ້ ປ້າຜູ້ນີ້ເດ້ ປ້າຜູ້ຕຸ້ຍໆຫັ້ນເດ້ ພີ່ນ້ອງ ຜູ້ຕຸ້ຍໆນີ້ເດ້. ແລ້ວເປັນໝູ່ກັນ. ເຮັດງານນຳລາວຕິ ແມ່ນຕິ? ແມ່ນ ແລ້ວເປັນໝູ່ກັນ ແລ້ວກໍຢູ່ນຳກັນ. ເຂົາກໍໃຫ້ກິນເດ້. ວັນລະ 50 ກວດຕະຫຼາດນັ້ນແຫຼະ. ເກັບປີ້ລົດນຳ ກວດຕະຫຼາດນຳ. ກວດຕະຫຼາດ ເກັບປີ້ລົດ. ແມ່ນ. ກໍດີເລີຍ ກິນເຂົ້າມື້ລະ 50. ໂອ້ຍ ມັນບໍ່ດີດອກເບີກ ດີພຽງນ້ຳມັນລົດເດ້ຊະເບີກ ຕາມພາສາຂ້ອຍບໍ່ຢາກເວົ້ານະ ເມື່ອຍ. ເບີກ ໄດ້ທ່ຽວຕິ. ເບີກກິນ ພໍໄດ້ໄປເລາະບ້ານນັ້ນເລາະບ້ານນີ້. ນອນ ມີຫ້ອງນອນໃຫ້ນອນ? ມີ ບ່ອນນອນກໍມີ ແຕ່ບໍ່ໄດ້ນອນດອກນີ້ ຫາກໍມື້ນີ້ແຫຼະນີ້. ຫາກໍແລງບ້ານນີ້ນອນຄືນໜຶ່ງຫັ້ນເດ້. ນອນ ນຄືນໜຶ່ງ. ເຫິງໆດອກຈັ່ງເຫັນຫັ້ນນະ. ເຫິງໆ ບາງເທື່ອກໍ 15 ບາງເທື່ອກໍເປັນເດືອນ. ບາງເທື່ອກໍສອງສາມເດືອນພຸ້ນແຫຼະຈັ່ງເຫັນ. ຈັ່ງຊັ້ນ. ໂອ້ຍ ເມື່ອຍເດ້ ເມື່ອຍນຳນ້ຳກໍພໍແລ້ວ. ແມ່ນນະ. ເມື່ອຍໄປເອົາຟືນກໍພໍແລ້ວ ໄປຫາຟືນ ຫາກໍມາເດ້. ໄດ້ຈັກລົດມັນ? ໄດ້ເລາະດຽວ ມາແລງອີກເລາະໜຶ່ງ. ຈະໄປເອົາຢູ່ໃສ? ເດ້ ໃນປ່າແຖວນີ້ນີ້. ບາງເທື່ອກໍພົ້ນ ບໍ່ຄ່ອຍມີຟືນເນາະ. ອັນນັ້ນ ໝົດແລ້ວ ເຂົາຈູດແລ້ວ ຈູດຖິ້ມໝົດແລ້ວ. ໄປເບິ່ງຫັ້ນ ປາດ ເຂົາປັດເຂົາກວາດໝົດແລ້ວ. ໂອ້ຍ ກໍໄດ້ຖ່ານແປດຊອບ ໄປຊຸດກ່ອນນັ້ນ 10 ສອງເທື່ອຈູດນັ້ນ. ແລ້ວໄປມື້ວານນີ້ບໍ່ມີແລ້ວ ເຂົາຈູດຖິ້ມໝົດແລ້ວ. ເຂົາເຂ່ຍ ເຂົາຂວັດໝົດແລ້ວ ແບບວ່າປັບປຸງດິນເຂົານະ ໃຫ້ມັນພຽງຫັ້ນ. ແລ້ວບັດນີ້ພໍແລ້ວ ບໍ່ມີຫວັງແລ້ວ. ຈົບ. ບັດນີ້ຫາເກັບປະລອກແປກແຖວນີ້ຕິ ຫາເກັບໄດ້ບັດນີ້. ບ່ອນຫັ້ນບ່ອນນີ້. ໂດຍ. ເມື່ອຍເດ້ ບັດເມື່ອຍນຳນ້ຳນີ້ກໍພໍແລ້ວແຫຼະ. ເຈົ້າຢ່າ ເມື່ອຍຫຼາຍຢ່າງນະບາດນີ້ເດ້. ເມື່ອຍນ້ຳເມື່ອຍນຳຖ່ານນະບາດ. ເມື່ອຍນ້ຳ. ຖ່ານຊົ່ວຖ່ານກໍມີຕິ? ບໍ່. ຈູດແລ້ວບໍ່ຖ່ານ? ຍັງ. ຍັງຕິ? ຍັງ. ໄປເອົາມາແລ້ວມາແລງໄປອີກ ແລ້ວມື້ອື່ນອີກ ມື້ຮືພຸ້ນແຫຼະຈັ່ງຊິໄດ້ຈູດ. ໃຫ້ຊ່າງເພິ່ນມາເບິ່ງວ່າເປັນຫຍັງ ເປັນຫຍັງ ເນາະ. ເຮົາກໍບໍ່ຮູ້ຄັນໂຕ ແບບຂີ້ຕົມມັນແບບນ້ຳບົກເນາະ. ນ້ຳບົກນະ ປະມານນີ້ແຫຼະ. ຄັນນ້ຳບໍ່ບົກມັນຕ້ອງປຽກເນາະ. ບໍ່ມີດອກຂີ້ຕົມຫັ້ນນະ. ຕ້ອງລໍນ້ຳມັນອອກບໍ່ອີກ. ປ້າ ຈະມື້ໃດລະ ຈະເຮັດໄດ້ເດ້ບາດນີ້ ຈັ່ງມີນ້ຳໃຊ້ບັດນີ້ຫະ. ຢືມໝູ່ແຖວນັ້ນນີ້ແຫຼະ ຂໍໝູ່. ໂອ້ ຕາຍລະ ໄປຕິດໃສ່ຫຍັງອັນນີ້. ຂໍນ້ຳຕິດນີ້ແຫຼະໄປ. ບໍ່ຂໍບໍ່ໄດ້ ນ້ຳນີ້ເປັນຍິ່ງໃຫຍ່ເນາະ. ຍິ່ງໃຫຍ່ທີ່ສຸດ ແບບວ່າບໍ່ມີໄຟຟ້າກໍຢ່າ ສົມມຸດເນາະ ທີ່ຢູ່ຜ່ານມາເນາະ. ແມ່ນ. ຢູ່ບ່ອນໃດກໍແລ້ວແຕ່ ຂໍແຕ່ນ້ຳ ໄກສ່ຳໃດກໍໄປໄດ້ ນ້ຳໃນໜອງສະນັ້ນນະ ໄປອາບນັ້ນນະ ກໍໄປຕັກຫັ້ນນະ ໄປຫາບນັ້ນນະ. ໃສ່ລ້າງຖ້ວຍລ້າງບ່ວງ ອາບນ້ຳ ອາບທຸກຢ່າງ ອາບນ້ຳນີ້ເນາະ. ເວົ້າ ຄັນໂດຍຊິນະ ແຫ້ງຮ້ອນແລ້ວວະ. ອາບດຸນ້ຳກໍໄດ້. ຍ່າງໄປອາບແລ້ວ ເປັນຫຼັກສອງຫຼັກກໍໄປຫັ້ນນະ. ອັນນີ້ຕາຍແລ້ວບາດນີ້. ໂດຍ. ໃຫ້ເພິ່ນເບິ່ງກ່ອນໄປ ຈັ່ງໃດກໍໄດ້ ມື້ແລງກ່ອນ. ໄປຫາເພິ່ນທີ່ເພິ່ນເຄີຍເບິ່ງຫັ້ນນະ. ໂດຍ. ແລະຄັນວ່າເພິ່ນວ່ານ້ຳບົກຈັ່ງຊີ້ລະ ກໍເຮັດໄດ້ ຖ້ານ້ຳມາເທົ່ານັ້ນແຫຼະ. ເຮີ້ຍ ເມື່ອຍເດ້. ມື້ນັ້ນກາຍມາວ່າຊິໄດ້ເຫັນອັນເຂົາວ່າຈິດນະ. ແມ່ນ ເຫັນລູກເຫັນເຕົ້າມາຢ້ຽມຢາມເດ້ ຢ້ຽມຢາມ. ເພິ່ນມີແນວມາຝາກບໍ່? ເພິ່ນກະມີຢູ່ ເງິນ 200,000. ແລ້ວກໍມີແດ່ບໍ່ຈິດນະ. ຮັບຂ່າວດີ. ໂດຍ ເພິ່ນມາຢ້ຽມຢາມຫັ້ນນະ. ກໍດີໃຈລູກເອີຍ ມາບໍ່ເຫັນເຫິງແລ້ວເດ້. ໂດຍ. ບໍ່ເຫັນເຫິງແລ້ວໃດ໋. ໂອ້ຍ ເປັນ 4-5 ເດືອນແລ້ວລະ. ນີ້ເພິ່ນປະສົບເພິ່ນມາໃນນີ້ເດ້. ມາເຮືອນນາງມະລິຫັ້ນເດ້. ເຮືອນນາງມະລິ. ນັ້ນແຫຼະ ເພິ່ນກໍມາແວ່ຢ້ຽມຢາມຫັ້ນນະ ແຕ່ເຫິງແລ້ວ ເພິ່ນວ່າແນວນີ້. ໂດຍ ບ່າວແຊນກໍມານີ້ບໍ່? ມາໝົດ. ມາໝົດຫ້າຄົນ. ບ່າວແຊນ ແລ້ວກໍບ່າວຈິດເນາະ. ແລ້ວກໍບ່າວຄຳ ແລ້ວກໍບ່າວສາລີ ສາລີ ແລ້ວກໍບ່າວຄຳຜິວ ບ່າວຫຍັງເກາະ ຄຳປິວ ບ່າວຫຍັງຜູ້ໜຶ່ງນະ. ມັນມີຫ້າຄົນເດ້ ເພິ່ນນະ. ບ່າວນາບໍ່ ບ່າວນາບໍ່ ແມ່ນບໍ່? ບໍ່ ບໍ່ນະ. ບ່າວຄຳຜິວບໍ່? ແມ່ນແລ້ວ ແມ່ນແລ້ວ ແມ່ນແລ້ວ. ໂອ້ຍ ຫ້າຄົນພໍແລ້ວ. ໜຶ່ງບ່າວຈິດເນາະ ຫັ້ນເດ້. ສອງບ່າວແຊນ ແລ້ວກໍສາມບ່າວຄຳເດ້ ສີ່ບ່າວສາລີນີ້ ຫ້າ ຫົກຄົນ. ມາແຕ່ໄທຜູ້ໜຶ່ງເດ້. ແມ່ກໍຈື່ບໍ່ໄດ້ຄືກັນຜູ້ໜຶ່ງນັ້ນ. ດີແລ້ວເພິ່ນມາຢ້ຽມມາຢາມ. ໂດຍ ກໍດີແລ້ວລູກ ແມ່ກໍບໍ່ເຫັນເຫິງແລ້ວວ່າ ແມ່ວ່າແນວນີ້. ໂອ້ຍ 4-5 ເດືອນຈັ່ງຄ່ອຍເຫັນໜ້າວ່າ. ເບິ່ງນີ້ກ່ອນເດີ ມັນພົດຫຼາຍເດ້ນີ້. ນ້ຳບໍ່ຫຼາຍບໍ່ຈັກນັ້ນ ນ້ຳ ນ້ຳບໍ່ມີຊ້ຳ ບໍ່ໄດ້ເດ້ແບບນີ້. ເອົ້າ ຊ້ຳເນາະ. ໂອ້ ຕາຍແລ້ວເນາະ ເຮັດໄດ້ເດ້ບາດນີ້ ຊິມີນ້ຳ ເບິດແລ້ວບໍ່ຈັກ ຍາມໜາວບາດນີ້ບໍ່? ບໍ່ ຍັງ ຍັງບໍ່? ຍັງລູກ ຍັງ. ເບິ່ງ ເຂົາໄປເອົານ້ຳກ່ອນເດີ. ເດືອນ 4 ເດືອນ 5 ນີ້ຍັງຢູ່ບໍ່ໄດ້. ແມ່ໄປເອົານ້ຳກ່ອນເດີ. ໄປເອົານ້ຳໃສ່ໃນໝໍ້ນັ້ນແຫຼະ. ໂດຍ. ຍັງໜ້ອຍດຽວນ້ຳອັນນີ້ກໍໄດ້ ບໍ່ໄດ້ເອົາໄວ້ຫັ້ນນະ. ໂອ້ ເຫຼືອໃຈເດ້ ຈັ່ງວ່າແຕ່ເກົ່າຂ້ອຍເອົາໄວ້ນະ. ເຕັມແທ່ງເລີຍແຕ່ເກົ່າ. ກອງຖ່ານເພິ່ນ. ໜ້ອຍເຮັດໄດ້ເດ້ເນາະ ກອງຖ່ານ. ຫັ້ນເດ້ ລູກຫາກະມາ. ຫັ້ນເດ້ ມື້ແລງໄປເອົາຊ່ຳນີ້ອີກ ກໍຊ່ຳລໍແລ້ວ ລໍບໍ່ໃຫຍ່ເນາະ. ຄັນລໍໃຫຍ່ກໍຊິເອົາໃຫ້ມັນເຕັມຫັ້ນນະ. ມັນກໍໄດ້ຢູ່ບໍ່ ນ້ອຍໆ ຈະເກັບມາຊັ້ນກະ. ກໍໄດ້ແລ້ວ ນີ້ມັນແກ່ນເດ້ນີ້ ຊິໄດ້ປະມານນີ້ຫັ້ນນະ ນີ້ນະ ນີ້ ອັນນີ້ມັນໝຸ່ນຖິ້ມຊື່ໆດອກ ອັນນີ້ກໍຢ່າມັນໃສ່ປາກ ເຮັດປາກມັນຫັ້ນນະ. ແບບນີ້ໄດ້ ແບບນີ້ກໍໄດ້ຕິ. ໄດ້ ມັນແກ່ນໄດ້ແບບນັ້ນ. ອັນນີ້ຊື່ບໍ່ໄດ້ດອກແບບນີ້ນີ້ ເຮັດປາກມັນຊື່ໆເດ້ ບ່ອນເຂົາຈູດຫັ້ນນະ ປາກຈູດຫັ້ນນະ. ພໍໄດ້ເຮັດປາກເປິກມາແລ້ວໄປ. ຮອບນີ້ຍັງມີແຕ່ໄມ້ນ້ອຍຕິ. ແມ່ນ ມີແຫຼະ ເຮັດໄດ້ຈ້ະ. ຍັງຊິຕໍ່ອີກປາກອັນໜຶ່ງໃນນີ້. ຫາເກັບໄມ້ເຮົາຫົວເຮົາ. ບໍ່ ໄມ້ໃນປ່າ. ບໍ່ ຄັນໄມ້ມັນແກ່ນກໍໄຄຢູ່ ອັນນີ້ມັນເຜັດ ໄມ້ປວກມັນກິນມັນດອກແລ້ວເນາະ. ໂພດເນາະ ເຜົາແລ້ວກໍເບິດ ໂພດບໍ່ອຶດ ປ້າ ຕາຍແລ້ວແບບນີ້. ຄັນມີເງິນເພິ່ນຊື້ ພໍໄດ້ຢູ່ຊື້ນັ້ນນະ. ແລ້ວເຮັດໄດ້ບັດນີ້ ເຮົາບໍ່ມີເງິນຫຼາຍຈະໄປຊື້. ລົດໜຶ່ງກໍເທົ່າໃດແສນ? ໂອ້ ລົດໜຶ່ງກໍ 200,000 ຫຼື 180,000 ໄດ້ລົດໜຶ່ງຫັ້ນເດ້ ຕໍ່ລົດຫັ້ນ ຂ້ອຍຊື້ຕອນນັ້ນເນາະ. ນີ້ແນ່ລະ ລົດກະບະຄູ່ໃຈເພິ່ນເນາະ. ອັນນີ້ແຫຼະນີ້ ໄປກັບເພິ່ນນີ້ແຫຼະ ໄດ້ກິນຍ້ອນເພິ່ນນີ້ແຫຼະ. ປຸກຈຶ່ງວ່າ ໂອ້ຍ ນີ້ແຫຼະ ພໍໄດ້ກິນແລ້ວກໍໄດ້ພີ່ນ້ອງເອີຍ ເຮັດໄປ ເຮັດໄປຢູ່ໄປ ບໍ່ເຮັດພັດບໍ່ໄດ້ບາດນີ້ ນີ້ ວ່າຈັ່ງໃດ ຕົ້ມໄວ້ ໃຫ້ມັນອັນນັ້ນອ່ອນ ຈັ່ງລູກມາກໍອ່ອມ ໂດຍ ໃສ່ຜັກໃສ່ຫຍ້າຫັ້ນແຫຼະ ເປັນຈັ່ງໃດເຂົ້ານ້ຳຊ້ຳປາທຸກມື້ນີ້? ເຂົ້ານ້ຳຫັ້ນກະຍັງມີຢູ່ ມີຢູ່ບໍ່? ຍັງມີຢູ່ ຖາມເບິ່ງແຫຼະ ຢ້ານວ່າ FC ເພິ່ນຢາກຊື້ເຂົ້າຊື້ນ້ຳໃຫ້ຫັ້ນນະ ຍັງຫຼາຍເລີຍບໍ່? ບໍ່ ກໍບໍ່ໄດ້ຫຼາຍແລ້ວ ກິນເຊົ້າແລງລູກເອີຍ ອັນເຂົ້າມາມີເຂົ້າກິນເດ້ນີ້ ບໍ່ ມາກິນແລ້ວ ຈົນໝົດຕິບໜຶ່ງນະ ເມື່ອວານນີ້ ອີ່ຫຼີ ແມ່ບໍ່ໃຫ້ມາດຸຫັ້ນນະ ຈັ່ງມາເຮັດຫຍັງຫັ້ນນະ ມາແລ້ວເປືອງເຂົ້າເປືອງນ້ຳ ຄວາມຈິງເນາະ ຄັນລູກຕົວເອງຄືຢູ່ນະ ອັນນີ້ຄົນອື່ນນີ້ຊະ ເຮົາກໍບໍ່ໄຫວກັນໄດ໋ ແມ່ບໍ່ຄ່ອຍມີເດ້ ເອົາ ເຂົາມາຄູ່ມື້ບໍ່? ບໍ່ ຄັນມາເຫິງມາເທື່ອໜຶ່ງ ມາແລງວັນນີ້ເດ້ ມາແລງວັນນີ້ ແລງວັນນີ້ ເມືອເລີຍບໍ່ບາດນີ້? ເມືອເລີຍແລ້ວ ຄົນບໍ່ໃຫ້ມາເດ້ ບໍ່ໃຫ້ມາເດ້ບັດນີ້ນະ ບໍ່ ແມ່ບອກໂລດລູກ ແມ່ບໍ່ມີປັນຍາຫາ ຈະມີຈະໝັ້ນມັນກໍພໍແລ້ວແລ້ວ ໂດຍ ກັບຕົວເອງນີ້ກໍພໍແລ້ວແລ້ວ ອີ່ຫຼີ ຫາບໍ່ທຸກບໍ່ທັນນີ້ກໍ ເຮົາກໍກິນແມ່ນບໍ່? ເຂົ້າກໍປະຢັດແດ່ພຽງແດ່ຫັ້ນແຫຼະ ໂດຍ ບໍ່ ກຳລັງກິນຢູ່ເດ້ບໍ່? ໜຶ້ງເຂົ້າມື້ໜຶ່ງຈັກຫວດ? ສອງ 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 ຄັນຢູ່ແກ່ເຈົ້າຂ້ອຍເທື່ອດຽວ ເທື່ອດຽວ ຄັນຈະກິນເຂົ້າຮ້ອນກໍໜຶ້ງອີກ ອຸ່ນອີກຫັ້ນນະ ອຸ່ນອີກຈັ່ງຊີ້ນະ ບັດເຂົ້າມານີ້ໝົດຕິບໜຶ່ງແລ້ວຫັ້ນ ເມື່ອວານ ໝົດຕິບໜຶ່ງໂລດ ເຫັນແລ້ວບໍ່? ແມ່ບໍ່ໃຫ້ມາແລ້ວ ແມ່ບອກແລ້ວເດ້ ມີແຕ່ຄົນໃຫຍ່ໆ ໂອ້ ມີແຕ່ຄົນໃຫຍ່ໆ ມີກຳລັງກິນຊ່ຳເດ້ ຄັນລູກຕົວເອງເຂົາບໍ່ວ່າຫຍັງດອກຫັ້ນນະ ລູກແມ່ອຸດສາເອງ ບັດຄົນອື່ນສອງຄົນເດ້ຊະ ໂດຍ ບໍ່ໃຫ້ມາແລ້ວ ບອກແລ້ວ ຄັນຊູມານີ້ບໍ່ໄດ້ ບໍ່ໄດ້ເດ້ ຄັນມາອີກບັດນີ້ ວຸ່ນວາຍບໍ່ໄດ້ແລ້ວ ຊະວຸ່ນວາຍແລ້ວແມ່ນບໍ່? ວຸ່ນວາຍແລ້ວ ກິນນັ້ນກິນນີ້ ຈັ່ງໃດກໍຜູ້ຊາຍຜູ້ສາວມາເດ້ ໝູ່ໃນບ້ານນີ້ນະ ບໍ່ໄດ້ເດ້ ເພິ່ນບໍ່ໃຫ້ມາຊຸມກັນເດີ ຊຸມລຸມກັນກ່ອນຊິປ່ອນບັດເດ້ນີ້ ໃກ້ຊິປ່ອນບັດແລ້ວເດ້ ໃກ້ແລ້ວ ໂອ້ ວັນທີ 22 ລູກ ເພິ່ນກໍມາຈົດແລ້ວເດ້ ເລືອກຕັ້ງບໍ່? ເລືອກຕັ້ງແລ້ວ ເລືອກຕັ້ງຜູ້ແທນບໍ່ ຫຼືວ່າ ແມ່ກໍເລືອກແນວນີ້ແຫຼະ ເພິ່ນມາຈົດແລ້ວ ແຕ່ລະຫຼັງເຮືອນ ແຕ່ລະຄອບຄົວຫັ້ນນະ ແມ່ກໍໄດ້ ບໍ່ຕ້ອງໃຫ້ເຂົາມາຊຸມແຊວດອກ ບໍ່ໄດ້ ແມ່ບອກແລ້ວ ເຂົາຊິປັບໃໝ ຄັນບອກບໍ່ຟັງຄວາມ ໃຫ້ປັບໃໝເຂົາພຸ້ນ ແຕ່ແມ່ຊິໄປເວົ້າເອງດອກໄປ ປົກກະຕິນີ້ເຈົ້າຂອງເຮືອນ 2 ລ້ານ ເຂົາຊິບໍ່ປັບມັນຕິ ເຂົາຊິປັບເຈົ້າຫັ້ນແຫຼະ ເຈົ້າຂອງເຮືອນນີ້ 2 ລ້ານເດ້ນີ້ ເຂົາບອກເຕືອນແລ້ວເດ້ ບອກແລ້ວ ບໍ່ຢາກໃຫ້ ຄັນວ່າມາປຶບນີ້ ເຂົາບໍ່ຍອມເມືອນີ້ ແມ່ຊິໄປບອກເຂົາ ໄປແຈ້ງເຂົາ ແຈ້ງເພິ່ນໃຫ້ເພິ່ນມາເບິ່ງເອງ ເພິ່ນໄລ່ໜີເອງບໍ່ ຄັນຟັງຄວາມວ່າ ສົມມຸດຄັນມາມື້ແລງອີກຫັ້ນນະ ແຕ່ບໍ່ໄດ້ມາແລ້ວວ່າ ຢ່າວ່າຄ່ຳຄືນມາເປີດເພງຕີເຊວ ບໍ່ໄດ້ເປີດບໍ່? ບໍ່ ບໍ່ໄດ້ ບໍ່ໃຫ້ເປີດແລ້ວ ລົບກວນ ຄັນຕອນນັ້ນໄດ້ ຕອນນັ້ນບໍ່ ຕອນກິນອີ່ຫຍັງນັ້ນນະ ກິນຫຍັງເດ້ຕອນນັ້ນເນາະ ແຕ່ເດືອນຫຼັງນີ້ລະວ່າ ແມ່ນ ກະທຸກຫຼັງເຮືອນເນາະ ເຮືອນຫຼັງໃດກໍເປີດຫັ້ນນະ ແລະສະຫຼຸບແລ້ວ ແລ້ວເດ້ ແລ້ວແລ້ວບັດນີ້ ບໍ່ໄດ້ນະ ຍອມແລ້ວແບບນີ້ ໂດຍ ບອກແລ້ວບໍ່ໃຫ້ມາແລ້ວລູກເອີຍ ຄັນມາແມ່ຊິໄປແຈ້ງເອງ ໃຫ້ເຂົາມາເບິ່ງເອງ ເພິ່ນມາເບິ່ງເອງ ໂດຍ ໃຫ້ເພິ່ນໄລ່ໜີເອງຫັ້ນນະ ຄັນບອກບໍ່ຟັງຄວາມ ວ່າຊັ້ນ ຍັງມາໄປຫຍັງ ເຮັດອີ່ຫຍັງກໍຢູ່ໃນຫັ້ນຫັ້ນນະ ຊິກິນໄປຫຍັງກໍເລື່ອງຂອງເຈົ້າ ກິນຢູ່ບ່ອນອື່ນແມ່ນບໍ່? ຢ່າມາວຸ່ນວາຍໃນນີ້ ບໍ່ໄດ້ເດ້ ໃນນີ້ເດ້ ຂ້ອຍເປັນເຈົ້າຂອງເຮືອນ ເຂົາເອົາຂ້ອຍຜູ້ໃດຫັ້ນ ແມ່ນ ບໍ່ ເຂົາກໍເອົາຄືກັນ ແຕ່ມີເງິນໃຊ້ໃຫ້ເພິ່ນແມ່ນບໍ່? ເຈົ້າຂອງເຮືອນກໍ 2 ລ້ານນີ້ ເຂົາຄົນລະລ້ານ ສົມມຸດຫ້າຄົນກໍ 5 ລ້ານນີ້ ເພິ່ນແຈ້ງເລີຍເດ້ ເຈົ້າແລະເຈົ້າຂອງເຮືອນເນາະ ໂອ້ ວ່າເປັນຂອງຂ້ອຍແຫຼະ ຂ້ອຍຊິຮູ້ພຽງຂ້ອຍບອກກໍປຽກແຫຼະ ປາກກໍໄດ້ ແມ່ນແລ້ວ ຈັ່ງວ່າເພິ່ນຊິວ່າ ແມ່ນແລ້ວລູກ ເຈົ້າແລະເຈົ້າຂອງເຮືອນວ່າແລ້ວ ແມ່ນ ເຈົ້າແລະເປັນເຈົ້າຂອງເຮືອນ ຄືເຈົ້າບໍ່ບອກແມ່ນບໍ່? ຫັ້ນ ບອກແລ້ວ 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 ບອກໝົດທັງສອງທັງສາມແລ້ວ ບໍ່ໄດ້ເດ້ ມາໄກມາທັດນີ້ ແບບນີ້ວຸ່ນວາຍນະ ສົມມຸດວ່າຊຸມຊຳຄົນນີ້ມາແມ່ນບໍ່? ເຮືອນຫຼັງນີ້ກໍມາກັນຜູ້ສາວສອງຄົນແມ່ນບໍ່? ແລ້ວກໍມີສອງຄົນເດ້ ມາ ແມ່ກໍບໍ່ຢາກຫຍັງນະ ແມ່ກໍວົນລົງຫຼັກ 11 ພຸ້ນ ມື້ຄືນກໍໝົດຄືນຢູ່ໃນນີ້ ສອງຄົນນັ້ນນະ ສອງຄົນ ຢູ່ນຳຜູ້ຊາຍໝົດຄືນ ຈົນຮອດ 11 ໂມງ ເຈົ້າໄປໃສ? ຢູ່ ຢູ່ແລ້ວ ຢູ່ ມາຫຼິ້ນ ແລ້ວແຕ່ໃນບ້ານອີກສອງຄົນອີກເດ້ ແຕ່ໃນບ້ານອີກສອງຄົນແມ່ຍິງນັ້ນ ກໍມາຫຼິ້ນໃນນີ້ ຄັນຊຸມນີ້ມາແລ້ວເອົາໂລດ ຄັນຊຸມນີ້ມາແລ້ວ ຊິໄດ້ລູກໃພ້ໄດ້ຊັ້ນເນາະ ບໍ່ໄດ້ ບໍ່ຮັບ ບໍ່ຮັບ ອີ່ຫຼີ ຄັນວ່າຊິເອົາ ສົມມຸດອັນນີ້ຊ່ຳນີ້ອາຍຸເນາະ ສົມມຸດວ່າໃຫຍ່ກວ່ານີ້ ບໍ່ ແມ່ບໍ່ມີປັນຍາລູກເອີຍ ຫາເອງແຕ່ງເອງ ແລ້ວແຕ່ເຂົາ ແມ່ນີ້ຫາເງິນຊື້ເຂົ້າກໍຍັງແຄບຕາຍແລ້ວແມ່ນບໍ່? ບໍ່ໄດ້ວຸ່ນວາຍ ແມ່ບໍ່ສົນໃຈອີກ ອີ່ຫຼີ ບອກໂລດ ໃຜຍິງໃຜຊາຍກໍແລ້ວແຕ່ ຫາເອງແຕ່ງເອງຕິ ຫາເອງແຕ່ງເອງ ແມ່ວ່າແນວນີ້ ແມ່ບໍ່ໄດ້ມີຫຍັງລູກ ຂໍ້ໜຶ່ງໄປບອກອີກ ແມ່ແມ່ຍິງແມ່ນບໍ່? ໄປບອກແລ້ວແມ່ ບໍ່ ຮັບບໍ່ໄດ້ແລ້ວ ບໍ່ມີ ຢູ່ນີ້ ກ່ອນທີ່ມາຢູ່ນີ້ກໍເພິ່ນຊ່ວຍເຫຼືອເນາະ ຄັນເພິ່ນບໍ່ຊ່ວຍເຫຼືອ ຜູ້ຫຼັກຜູ້ໃຫຍ່ເພິ່ນບໍ່ເຫັນກໍບໍ່ມອງເຫັນເຮົາກໍ ສະຫຼຸບແລ້ວເຮົາບໍ່ໄດ້ມາເຫັນບ້ານນີ້ດອກຫັ້ນນະ. ກໍຢູ່ບ່ອນເກົ່າຢູ່ພຸ້ນແຫຼະ ກົກກະທັນຢູ່ພຸ້ນແຫຼະຫັ້ນນະ. ບໍ່ ມາສອງຄົນຢູ່ພຸ້ນກໍແມ່ຍິງ. ອັນນີ້ກໍສອງຄົນນີ້ ລູກນາງຈິດຜູ້ໜຶ່ງ ຫຼານເພິ່ນຜູ້ໜຶ່ງ ມີສອງຄົນເດີ ຜູ້ສາວຄົນຫຼັງນີ້ດຽວນີ້ຫະ. ນາງຈິດບໍ່ໄດ້ຮູ້ຫຍັງ ແມ່ເພິ່ນລົງໄປພຸ້ນ ຄັນແມ່ຢູ່ເຮືອນຢູ່ ຄິດວ່າມາໄດ້ໃນນີ້ຫັ້ນ ມາຊຸມແຊວກັບຜູ້ຊາຍຫັ້ນນະ. ໂອ້ຍ ລາວບໍ່ໃຫ້ໃກ້ໄດ໋. ມານີ້ບໍ່ໃຫ້ເວົ້າ. ຊຸມນີ້ຊື້ໝີ່ຫົກຫໍ່ມາຕົ້ມກັບ ມາກິນນຳກັນໃຫ້ໄດ້ຄືນນີ້. ແຕກຍັງງົວຢູ່ໃນນີ້. ຫຼືວ່າເປື້ອນໝົດແລ້ວຫວາ? ເປື້ອນໝົດນະ. ເປື້ອນໝົດ ຄັນເຂົ້າມາໃນນີ້ດອກ. ເຮືອນຂ້ອຍບໍ່ໄດ້ ຂີ້ໄລ່ໄປໝົດ. ບໍ່ແຮງເຈົ້າ ອະນາໄມ. ອະນາໄມແລ້ວນີ້ ນັບແຕ່ຫ້ອງສຸດທ້າຍນີ້ມາພີ້ນີ້ ມາແລ່ນຖູແລ້ວນີ້. ແມ່ບໍ່ມັກ ວ່າມີຄັນວ່າຢຽບມັນກໍທົ່ວໝົດແມ່ນບໍ່? ມັນສັ່ນບໍ່ໄດ້ໄດ໋ ຕີນເຂົາບໍ່ໄດ້ລ້າງ ຊົກ ກະເບື້ອງມາກະເບື້ອງລາຍສີ ແມ່ນເນາະ. ແມ່ນແລ້ວ ເປື້ອນອັນໜຶ່ງບໍ່ໄດ້ແລ້ວ. ເຮົາບອກກໍເຊີຍຢູ່ເດ້ ເຊີຍຢູ່ ແມ່ຍິງກໍເຊີຍຢູ່. ຂ້ອຍວ່າເມືອແລ້ວ ປະມານນີ້ 11 ໂມງແລ້ວ ນາງວ່າແນວນີ້ ຄົນໃນບ້ານນີ້ເດ້. ບໍ່ ເຂົາມັກໝົດນີ້ເດ້ ຊຸມແມ່ຍິງຢູ່ບ້ານນີ້ນະ. ມັກໝົດຊຸມຜີບ້າສາມຄົນນີ້. ບໍ່ ຊຸມຂີ້ໄລ່ເດ້. ຂີ້ໄລ່ແລ້ວນ້ຳຈັ່ງອາບຫຼືບໍ່ເດ້. ຕີນກໍຂີ້ໄລ່ນັ້ນ ຂີ້ໄລ່ໝົດ. ບໍ່ ບໍ່ ແມ່ບໍ່ເອົາ ບໍ່ມັກ. ສົກກະປົກໄປໝົດແລ້ວບໍ່ປຸ ບໍ່ ແມ່ເວົ້າແລ້ວລູກເອີຍ. ໂດຍ ເວົ້າຄັກແນ່ແລ້ວມື້ນີ້ບໍ່ໃຫ້ມາ. ມາແລ້ວ ບໍ່ວ່າບໍ່ໃຫ້ມາ ຄືລູກຕົວເອງເນາະ. ມາກະມາອັນນັ້ນອັນນີ້ບໍ່ ມາຫຼິ້ນມາຫົວແລ້ວກໍເມືອຊັ້ນນະ. ໂດຍ ອັນນີ້ມາແລ້ວກໍໂທຫາກັນນະມື້ນີ້ ພາກັນນອນ ພາກັນ ແລ້ວກໍແມ່ຍິງກໍມາແລ້ວ ແມ່ຍິງ ເຂົາມັກຊຸມສອງຄົນນະເດ້. ຜູ້ບ່າວຜູ້ສາວເຂົາ. ແລ້ວຂ້ອຍບອກຊຸມເດັກນ້ອຍ ແມ່ຍິງບ້ານນີ້ຫັ້ນ ສົມມຸດວ່າຊຸມນີ້ເຮັດການຕະຫຼາດຫຼັກ 8 ກໍແນວນີ້ ເຈົ້າກໍລົງໄປພຸ້ນກໍແນວນາງເດີ ກໍແນວນີ້ ບໍ່ໃຫ້ມາແນວນີ້ອີກແລ້ວ. ຫັ້ນນະ ແລ້ວກໍຊື່ໆຢູ່ແລ້ວ. ຊື່ໆຢູ່ ຍິ້ມໆ ຊື່ໆຢູ່. ມັກຊຸມນີ້ ຈະມາມັກໄປຫຍັງ ຈະວ່າ ແລ້ວບໍ່ໄດ້ໄປໂຮງງານ ບໍ່ໄດ້ໄປເຮັດການໂຮງງານຕັດຫຍິບແລ້ວວ່າ. ມັນເປັນເພາະໝູ່ນີ້ມາ ຕິດຜູ້ບ່າວຕິ ຕິດຜູ້ບ່າວ ຕິດສອງຄົນ ແລ້ວມັນຕິດເຮືອນຂ້ອຍໄດ໋. ເຮືອນຂ້ອຍບໍ່ມີ ເຮືອນຂ້ອຍບໍ່ມີ ມີທາງອື່ນພຸ້ນ. ມີບ້ານຊອກບ້ານຊົງພຸ້ນແຫຼະ. ນັ້ນມີ ແຕ່ເຫິງໆ ເຫັນເທື່ອໜຶ່ງຫັ້ນນະ ມັນວ່າເທື່ອໜຶ່ງອີກນັ້ນນະ. ມາກໍມາກາງເວັນເດ້ 5-6 ໂມງມັນເມືອແລ້ວ. ຈັ່ງຊັ້ນ ອັນນີ້ຊຸມນີ້ຕ້ອງມາ ຊຸມນີ້ບໍ່ໄດ້ດອກ. ອັນນີ້ກໍຊິໜຶ້ງບໍ່ ມັນຍັງເຂົ້າເບືອບໍ່ ມັນຍັງອັນນີ້ ຮະ ອັນນີ້ແລ້ວ. ອັນນັ້ນຫັ້ນ ມັນອັນນັ້ນໂພດ ມັນຫຼາຍໂພດ. ແມ່ກໍເລີຍເອົາບໍ່ຫຼາຍ ອັນໜຶ່ງບໍ່ຫຼາຍ ເອົາໄວ້ມາແລງອີກ. ໂດຍ ອຸ່ນໃສ່ກັນເໝືອນກັນນະ. ໜຶ້ງຫຼາຍຢູ່ບໍ່ແຕ່ລະມື້ເຂົ້າກະ? ໂອ້ຍ ກໍເຕັມຕິບແລ້ວລູກເອີຍ. ຫັ້ນເດ ມະເຂືອນີ້ກໍໄດ້ນີ້. ຫັ້ນເດ ຊິຊຸມມະເຂືອບໍ່ເດ? ນຽນ ນຽນ ນຽນຕະຫຼອດມະເຂືອ. ໃສ່ນີ້ແຫຼະ ໃສ່ອິນນີ້. ຈິມมี่ມັນມັກເດ້. ນັ້ນຍັງ ໃຊ້ເຂົ້າເຈົ້ານັ້ນຈັກໂລຫະ? ເຂົ້າກໍ ພາເບິ່ງດູ. ນັ້ນແຫຼະ ອຸກ ຈັ່ງວ່າຂ້ອຍກໍໄດ້ ອຸກນຳ ອຸກນຳນ້ຳນີ້ນະ ບໍ່ໄດ້ອຸກຫຍັງເດ້ນີ້ນະ. ອຸກແນວອື່ນກໍໄຄແນ່ ແນວອຸກ ແນວອື່ນກໍອຸກຢູ່ ແຕ່ວ່ານ້ຳນີ້ມັນເປັນຍິ່ງໃຫຍ່ເນາະ. ບໍ່ໄດ້ເດ້ ຕາຍແລ້ວ ບັດນີ້ເຮັດໄດ້ເດ້ ບັດນີ້ເດ້ ໃຫ້ໃຜ ສະອາດເຮືອນເພິ່ນເນາະ. ອັນນັ້ນຢ່າຢູ່ນອກ ຄັນບ່ອນບໍ່ໄດ້ເດ້ ຢູ່ນອກນະ. ນ້ຳ ຫ້ອງນ້ຳບໍ່ມີລູກເອີຍ ບໍ່ມີຫ້ອງນ້ຳກໍໄດ້. ຄືວ່າເຄື່ອງເຈົ້າບໍ່ຫຼາຍແມ່ນບໍ່? ເສື້ອຜ້າຫຍັງບໍ່ຄ່ອຍມີຕິ? ບໍ່. ເຫຼືອເທົ່ານີ້. ຫັ້ນເດ ອີຫຍັງ ເຂົ້າຈ້າວບໍ່ ເຂົ້າໜຽວນີ້ ເຂົ້າຈ້າວ ເຂົ້າໜຽວ ເຂົ້າຊອງ. ເຂົ້າໜຽວ ອັນນີ້ແຫຼະນີ້ ປະມານຈັກໂລເດ້ເນາະ? ອັນນີ້ຫັ້ນປະມານ 10 ເນາະ. 10 ບໍ່ ຫຼືວ່າ 12 ບໍ່ໄດ້ ບໍ່ 12 13 ບໍ່ ປະມານ 10 ໂລໄດ໋. 10 ໂລ 10 ໂລ. ອັນນີ້ເທົ່ານີ້ແຫຼະລູກ ເຂົ້າກໍນະ ເຫຼືອເທົ່ານີ້ເບິດແລ້ວກໍຄືເບິດເລີຍ. ໂດຍ ໝົດແລ້ວ ໝົດເລີຍແຫຼະ. ເມື່ອຍ ເມື່ອຍເນາະ ຫາຕໍ່ອີກຕິ. ຫາໄປນັ້ນແຫຼະໄດ້ຈ້ະ. ຈະມີຕູ້ເຢັນໃສ່ເນາະ? ມີ ຈະບໍ່ໄດ້ມີແຫຼະນີ້. ມີ ເພິ່ນຊື້ມາແຕ່ເຫິງພຸ້ນແຫຼະ ແຕ່ລູກພຸ້ນແຫຼະ. ເບົາແຊນພຸ້ນແຫຼະ ນີ້ຫັ້ນເດ້. ໄດ້ກິນເຕັມປຶ້ງໄວ້ ເອົາຫວາ ບໍ່ມີຫຍັງ. ບໍ່ ບໍ່ມີຫຍັງ ມີຫຍັງເດ້. ອັນນັ້ນກໍເອັນ ອັນນີ້ຫຍັງ ຊື້ເອັນ 60 ພັນເດ້. ໂດຍ ເອັນ ບໍ່ມີແນວໃສ່ເນາະ. ບໍ່ ບໍ່ມີ ແບບນີ້ແຫຼະ ມີຕູ້ເຢັນກໍຕູ້ເຢັນຊື່ໆ ບັກຊ້າງນະຫັ້ນເດ້. ບໍ່ ບັກຊ້າງ ມັນຈະເຂົ້າມາຄືກັນແລ້ວວະ. ເບິ່ງຊອກເບິ່ງຫ້ອງນ້ຳເພິ່ນກ່ອນ. ບໍ່ມີນ້ຳລູກເອີຍ. ກໍເຂົ້າຫ້ອງນ້ຳເດ້ ຊຸມມາເດ້ ແມ່ບໍ່ຢາກໃຫ້ວຸ່ນວາຍເດ້. ບໍ່ ເຂົ້າຫ້ອງນ້ຳ ຈະໄດ້ເຂົ້າ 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 ຊຸມສີ່ຄົນຫັ້ນນະ. ທ່ຽວເຂົ້າຫ້ອງນ້ຳເນາະ ນ້ຳຢູ່ບໍ່ໄດ້ມີນະ. ຕູ້ກັບເຂົ້າກັບນ້ຳ ຕູ້ນີ້ມາແຕ່ເຊໂນ ບໍ່ໃຊ່ຕູ້ນີ້ ຄືແຫຼະ ອັນນີ້ຫັ້ນໄດ໋. ຄືແບບດຽວກັນນະ ເຮືອນເຮົາເລີຍ ຍັງວ່າຮ້ານດຽວກັນເດ້ ເບົາແຊນແລ້ວ ເພິ່ນໝົດນັ້ນແຫຼະ ເດ້. ຈອກແມ່ກໍເທົ່ານັ້ນແຫຼະ ຫັ້ນມີຫຍັງຫັ້ນເດ້. ບໍ່ໄດ້ມີ ບໍ່ຄ່ອຍມີເຄື່ອງເນາະ. ບໍ່ ບໍ່ໄດ້ມີເລີຍ ບໍ່ໄດ້ມີໄດ໋. ເສື້ອຜ້າກໍບໍ່ຄ່ອຍມີ. ບໍ່ ບໍ່ໄດ້ມີ ແບບນີ້ແຫຼະ ມີຫຍັງ ດີແລ້ວມັນຈະບໍ່ຮົກ. ໂອ້ ຢາກໄດ້ຫັ້ນແລ້ວ ຢາກໄດ້ບໍ່? ຢາກໄດ້ແລ້ວເນາະ. ເອົາຕູ້ ຕູ້ ຮະ ເອົາ ໂທມາ ຕູ້ກໍມີຫຍັງ ບໍ່ໄດ້ມີຫຍັງແລ້ວ ເສື້ອຜ້າກໍເອົາໄວ້ ໃນພື້ນນັ້ນແຫຼະ ອັນເດ ມັນບໍ່ມີ. ໂອ້ ປົ່ນໝາກເຂືອບໍ່? ບໍ່ ຊິອອມເອັນນັ້ນແຫຼະລູກ. ເກັບອັນຜັກຫຍ້າແລ້ວກໍໄດ້. ເອົາຜັກຂີ້ເຫຼັກມາແກງ ບໍ່ມີບໍ່ຜັກຂີ້ເຫຼັກ? ໂອ້ຍ ມີຫັ້ນແຫຼະ ກິນຢູ່ ກິນຢູ່ ກິນຢູ່ເລື້ອຍຢູ່. ບໍ່ຢາກແລ້ວ ບັດບໍ່ແມ່ນເວົ້າດອກ. ກິນຢູ່ເລື້ອຍຢູ່. ວ່າແລ້ວກິນເດີມໆ ມັນກໍເບື່ອເນາະ. ເມື່ອເບື່ອຫັ້ນແຫຼະລູກເອີຍ. ໄປ ຜັກຂີ້ເຫຼັກ ແລ້ວກະອີຫຍັງບັດນີ້ ເມນູແບບທຳມະຊາດນີ້? ອ້າວ ຂີ້ເຫຼັກ ແລ້ວກະແກງໜໍ່ໄມ້ແຫຼະເນາະ. ມີບໍ່ໜໍ່ໄມ້ຫຍັງນີ້ກະ? ມີ ໜໍ່ໄມ້ກໍໄດ້ ໜໍ່ໄມ້ຖົງຫັ້ນແຫຼະ. ວົນໄປວຽນມານີ້ແຫຼະເນາະ. ວຽນໄປວົນມາຢູ່ນີ້ແຫຼະລູກເອີຍ ຍັງວ່າ ມີເງິນກໍພໍໄດ້ຊື້ກະດູກຫຍັງມາແກງກິນຕິ. ແກງກິນ. ເດ້ ເກັບຜັກເກັບຫຍ້າໃສ່ຈັກໜ້ອຍກໍໄດ້. ຊິມີຈະມາ ມື້ເຊົ້າບໍ່ໄດ້ກິນເຂົ້າໄດ້ ໄປແລ້ວກໍໄປໂຮງຮຽນເລີຍ. ເງິນຄົນລະ 3000 ນະເດ້ ເຂົາໄປຊື້ກິນລູກເອີຍ ຄົນອັນນີ້. ຊັ້ນໄດ໋ ມັນເປັນນັ້ນນະ. ໃຫ້ມື້ລະ 3000 3000 3000 ບາງເທື່ອກໍຄົນລະ 5000 ຊັ້ນນະ. ເດ້ ກິນ ຄືວ່າໄດ້ເສົາຫຼັກຜູ້ດຽວເນາະ. ເມື່ອຍ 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 ສູ້ຊົນໄປຫັ້ນ. ເມື່ອຍໄປເລື້ອຍໆ. ຍັງບໍ່ວ່າຈະນອນຊິເວົ້າດອກ ສອງຄົນ ຂະໜາດເນາະ ສາມຄົນ ທັງໝາອີກ. ທັງໝາອີກ ໝາວ່າ ກໍບໍ່ມີແນວກິນກໍບໍ່ກິນອີກ. ບໍ່ ບໍ່ກິນ ໝົດມື້ບໍ່ກິນນັ້ນ. ໝົດມື້ ປາດ ຈະຢູ່ໄດ້. ເຈົ້າວ່າມັນຫຍາມບໍ່ຈະ? ຫຍາມມາແລ້ວ ລຶງແລ້ວ. ເຈົ້າບໍ່ລອງປະໃຫ້ມັນຫິວໆເບິ່ງ ປາດ ມັນຊິຕາຍເລີຍຕິ. ອີຫຼີ ລໍຍັງບອກຊ່າງນີ້ໄດ໋. ມື້ເຊົ້ານີ້ໄດ້ກິນເອັນນີ້ກໍມີແຮງເດ້ເພິ່ນ. ນີ້ ເຮົາເກັບຜັກເກັບຫຍ້າໃສ່ ໃສ່ເກືອແປ້ງນົວ ປາແດກອີ່ຫຍັງ ມັນກໍບໍ່ກິນບໍ່? ບໍ່ເດ້ ບໍ່ກິນ. ມັນຮູ້ຄວາມເນາະ. ມັນແບບວ່າເຄີຍລຶງມັນແລ້ວນະ ໃຫ້ມັນກິນອາຫານແຕ່ທຳອິດຫັ້ນເດ້. ແຕ່ມັນຍັງນ້ອຍນັ້ນ. ແນວນັ້ນ. ພໍເພິ່ນອີກນອນ ອາບນ້ຳໃຫ້ມັນນີ້ບໍ່? ອາບຢູ່ເທື່ອໜຶ່ງ ເຫິງໆເທື່ອໜຶ່ງ. ເດືອນໜຶ່ງເທື່ອໜຶ່ງ. ປະໄວ້ຊະກ່ອນ. ເຮັດແນວກິນຖ້າລູກບັດນີ້. ຖ້າລູກຖ້າເຕົ້າ ເກັບຜັກເກັບຫຍ້າມາໃສ່ຈັກໜ້ອຍ ຈັກໜ້ອຍເຮັດອີກ. ແມ່ນ ຄືບໍ່ເຮັດໃຫ້ມັນແລ້ວເນາະ. ເບິ່ງໄປເກັບຜັກເນາະ ຊັ້ນເນາະ. ເກັບຜັກກ່ອນ. ປຸກໃຈນຳນ້ຳລູກເອີຍ. ບໍ່ມີບໍ່ ໂອເຄ ບໍ່ ໂອເຄໃສ່. ບໍ່ ບໍ່ໄດ້ມີໄດ໋. ບໍ່ມີແລ້ວຍາມນີ້. ບ່ອນອື່ນມັນມີ ຂ້ອຍມັນບໍ່ເກີດຫັ້ນນະ ຍາມນີ້ຫັ້ນນະ. ຜັກກັນນີ້ ມາ ໃສ່ ເຕັມຖົງ. ຜັກກັນນ້ອຍເນາະ. ຜັກກາດດອກລະໄບນະ. ຈັກເປັນແບບໃດ. ໃສ່ຈິດບໍ່? ໃສ່ຈິດ. ຄືໜ້າເຊາະໜ້າໃສ. ວ້າວ ທຳມະດາຜູ້ສາວເນາະ ຜູ້ສາວເຮີ້ຍ ແນວນັ້ນແຫຼະ. ໂທ້ເນາະ ບໍ່ເຫັນແຕ່ເຫິງ. ຊິໄປທາງໃດເດ້ເຈ້? ງາມເນາະດຽວນີ້ເນາະ. ງາມແລ້ວເຂົາ ຈົນລົງ. ປາດ ຮະ? ແມ່ນບໍ່? ໃຊ່ວ່າຊິໄປໄທຊະຢ່າເລີຍ ມາເລີຍຕິ. ໂອ້ ໂດຍ ເປັນໃດ ສະບາຍດີ? ສະບາຍດີ ຢູ່ດີມີແຮງຄືກັນ. ຈິເດີ ຂ້ອຍໃສ່ນຶກວ່ານ້ຳເຮີ້ຍ ຈັກໜ້ອຍນັ້ນນະ. ນ້ຳຈະເປັນຫຍັງ? ນ້ຳຄົງບໍ່ໄດ້. ນ້ຳບົກ. ຕາຍແລ້ວ ມັນນ້ຳບົກແລ້ວວ່າ ເພາະວ່າຂ້ອຍອັນ ໄດ້ຂຶ້ນບໍ່ໄດ້ຍິນຫຍັງໃດ ບໍ່ໄດ້ຍິນອືອາໄປຈັງ. ຫັ້ນ ເຫັນແລ້ວບໍ່? ມັນມີແຕ່ຂີ້ຕົມເດ້ ມີແຕ່ຂີ້ຕົມເດ້ ຂ້ອຍຍົກຂຶ້ນມານີ້ນະ ຍົກຂຶ້ນຮອດພີ້ແລ້ວ. ບໍ່ເຫັນນ້ຳເນາະ ນ້ຳຂຶ້ນຮອດພີ້ແລ້ວ. ນ້ຳມັນແຫ້ງແລ້ວ. ບໍ່ແມ່ນວ່າຖ່າຍມັນອອກບໍ່ໃໝ່ ຖ່າຍມັນອອກບໍ່ໃໝ່ແມ່ນບໍ່? ສະບາຍດີ. ຕາຍແລ້ວເນາະ ໄດ້ບາດນີ້ເນາະ ແລ້ວໃຫ້ເຂົາມາເບິ່ງເນາະ ຈັ່ງຊັ້ນແຫຼະເນາະ ໃຫ້ເຂົາມາເຮັດໃໝ່. ເຮັດໃໝ່ກໍເສຍເງິນຄືເກົ່າຫັ້ນແຫຼະ. ດຽວຂ້ອຍມາຕອນເຂົາມາຖັງຮອບໜຶ່ງ ໃຫ້ຖັງເລິກໆເລີຍ. ເຂົາຍັງຖັງ 34 ແມັດ ຖັງຮອບໜຶ່ງ. ຂໍເດີ ຂໍໃຊ້ນີ້ເດີ. ເອົາລະແມ່ ນີ້ດຶງມາໃຫ້. ຕາຍແລ້ວ ບໍ່ເປັນຫຍັງ ຈະໄດ້ຊິດຶງເອງດອກ. ຈະໄດ້ຊິດຶງເອງ ໃສ່ຢາງຫັ້ນນະ. ດຶງເອງບໍ່ເປັນຫຍັງຈິດ. ຕາຍແລ້ວ ຂ້ອຍຈຶ່ງວ່າ ໂອ້ຍ ເດັກນ້ອຍໄປໃສຊັ້ນ? ຢູ່ໃນ ຈັ່ງວ່າຕາຍໃນນ້ຳໃນເນາະ. ໃຫ້ເຂົາມາເບິ່ງ ຄັນເຂົາບໍ່ເບິ່ງກໍຄືວ່ານາງຈິດເວົ້າແຫຼະໄປ. ແລ້ວກໍແລ້ວແລ້ວບັດນີ້. ທາງໃໝ່ກໍໄດ້ເສຍເງິນ. ໂອ້ ມາແຕ່ໃສບາດນີ້? າໃດກໍຈະຖັງຕອນແລກນີ້ນະ? 9000 ຕິ ຕື້ນອີ່ຫຼີເນາະ ດຶງຂຶ້ນກີ້ນີ້ແປັບດຽວຮອດເລີຍ. ມັນຕ້ອງ ຄັນຄືນັ້ນເວົ້າກໍຄືສາວຈິດເວົ້າແຫຼະ ໄດ້ເຈາະໃໝ່ ຄືວ່າຖັງໃໝ່. ເຈາະກໍເຈາະມັນເລິກໆແດ່ແມ່ນບໍ່? ອັນນີ້ບໍ່ໄດ້ເລິກແລ້ວແບບນີ້ ນ້ຳມັນກໍໝົດ ໝົດໄວຫັ້ນນະ. ຊານ້ຳສ້າງເຮືອນເຮົາຄືວ່າດຶງທໍ່ຂຶ້ນວ່າ ໂອ້ ເລີຍຮອດອັນກະຕ໊ອບນ້ອຍໆນີ້. ຕາຍແລ້ວ ຄວາມເລິກ. ໄປເອົາໃຫ້ທອມລາວນະ. ໄປເອົາກ່ອນເດີ. ບໍ່ໄດ້ ບໍ່ມີນ້ຳໃຊ້ເດ້ ຄັນບໍ່ຢູ່ແລ້ວ ແລ້ວແຫຼະ. ມີນ້ຳອາບເດ້ເຈົ້າ. ໄປວຽກໄປງານ ມາແລງເພິ່ນລາວມາກໍໄດ້ ພໍແຮງເຈົ້າ ແຫ້ງແລ້ວມື້ນີ້ ແທນທີ່ແທງນ້ຳເຂົາກໍໃສ່ເດ້ ແຕ່ເກົ່ານີ້ບໍ່ໄດ້ໃສ່ແທງນ້ຳກໍໄດ້ ປາດໂທ້ ຂ້ອຍກໍໄດ້ ຂ້ອຍຫັ້ນໄດ້ໄວ້ຕະຫຼອດໃນເວລາສຸກເສີນນີ້. ແມ່ນແຫຼະ ໄດ້ແຫ້ງມື້ນີ້ແທງນ້ຳກໍໄດ້ ຂ້ອຍຊິບໍ່ເປັນອັນນີ້ດຽວນີ້ຫັ້ນນະ. ແຕ່ເກົ່າ ຂ້ອຍໃສ່ເອົາຫັ້ນແຫຼະ ບໍ່ນະ ສາຍຢາງມັນຂາດເຂີນໄປຈັກອັນນະ. ຂຶ້ນສູງຕິພີ້ນະ ຜາດເທິງພີ້. ບໍ່ ຊິໄດ້ບໍ່? ບໍ່ໄດ້ໃດ໋ ບໍ່ ແບບນີ້ລູກ. ບໍ່ໄດ້ແລ້ວ ຢ້ານນ້ຳມັນຫຼຸດຫັ້ນເດ້ ມັນສູງ. ເນາະ ຂາງາມເລີຍ. ເມື່ອຍເດ້ ບໍ່ມີນ້ຳໃຊ້ທີ່ສຸດເລີຍ ນ້ຳນີ້ນະ. ພໍຢາກໄຫ້ຢາກຮ້ອງພຸ້ນຕິ. ໂອ້ ບໍ່ມີແນວອື່ນຢາເດີ ຂໍແຕ່ນ້ຳນີ້ແຫຼະ. ໄຟຟ້າເຮົາຍັງຢູ່ໄດ້ ບໍ່ແມ່ນເວົ້າດອກ. ຂ້າຈະ ນ້ຳນີ້ ຂ້າຈະຕັດນີ້ບັດເຕກອອກງາມເນາະ ບັດນີ້ເນາະ. ໃນໃສ? ນີ້ເນາະ ຂ້າ ໂອ້ ງາມຫັ້ນແລ້ວ. ແບບນີ້ເນາະ ລ້າງສະອາດເລີຍ. ເປັງແລ້ວແຫຼະ ພວມລອງໃຫ້ນີ້ ໃສ່ໄວ້ ໃສ່ໄວ້. ເບິ່ງແມ່ໄປເອົາເດີ ຍັງເອົາມາໃສ່. ໄປເອົາກະຕຸກຕົວນີ້ກ່ອນລູກເອີຍ. ເຜື່ອມັນຊິ ກະຕິກກະຕຸກງາມໄດ໋ ດີນະ. ແບບນີ້ແຫຼະນີ້ ເວລາສຸກເສີນ ເປີດໄວ້. ໝາກກະຈຽບເພິ່ນເນາະ. ເປີດແລ້ວ ອອກແລ້ວ ອອກແລ້ວ ອອກແລ້ວ. ແຫ້ງຢູ່ນ້ຳ. ເອົາໃສ່ໝົດເລີຍ ບ່ອນໃດບ່ອນຢາກເນາະ. ເບິ່ງເອົາໄວ້ກ່ອນ ໃຫ້ມັນສະອາດກ່ອນ. ພໍ ໂອເຄແຫຼະ ແລ້ວແລ້ວ ບັດນີ້ ແທງນ້ຳກໍແທງນັ້ນລະ ເອົາຢ້ານໄດ້ຫັ້ນແຫຼະ. ເຈົ້າກໍເປັງໄວ້ບັດນີ້ ເວລາສຸກເສີນແບບນີ້ແຫຼະ ໃສ່ນັ້ນເນາະ. ໄປ ເອົາໃຈໃສ່ ຈະໝ່ຳແຮງ ຈະມີແຮງກໍໄດ້ ບໍ່ໄດ້ຂາດຈັກດີ້. ເອົາໃຈໃສ່ແທ້ໆ ໄດ້ໂຮງຮຽນນະ ແຕ່ວ່າໄດ້ໂຕໜັງສືເຂົາກໍງາມ. ບໍ່ອອກ ເປັນໃດກໍບໍ່ອອກ. ຢ່າໃຫ້ໄດ້ລູກມັກ. ເອົາ ແມ່ຊິມັກຢູ່ໃຫ້ລູກຮຽນນະ ແຕ່ວ່າເຮົາບໍ່ມີເງິນນະ ບໍ່ມີເງິນຫຼາຍ. ຈັບໜ້າວິດຫຼັງແລ້ວມັນຍາກນະ ບັດນີ້ເກັບນັ້ນເກັບນີ້ຫັ້ນເດ້. ແຕ່ປົກກະຕິຢູ່ແລ້ວໂຮງຮຽນນະ ໂຮງຮຽນໄດ້ຄືກັນໝົດ. ເພິ່ນມາເກັບແລ້ວບໍ່ ອັນຄ່ານັ້ນຈົ້ານະ? ຄ່າຫຍັງ? ຄ່າໃນຕັດໄຟນະ. ຍັງ ວັນທີ 20 ພຸ້ນເດ້. ວັນທີ 20 ຍັງບໍ່ໄດ້ຮອດ 20 ເດ້ ແຕ່ລະເດືອນ. ຮະ? ຍັງເຫຼືອເທົ່າໃດບັດນີ້? ໂອ້ ມັນກໍເຫຼືອຫຼາຍແລ້ວເນາະ ເກັບມັນອີກ ເກັບມັນອີກຫັ້ນເດ້. ກໍໄດ້ 7 ເດືອນກໍ 700,000. ອັນນີ້ຍັງບໍ່ໄດ້ເດ້ ເດືອນທີ 3 ບັດນີ້ຫັ້ນ. ຄັນບໍ່ເກັບມັນເດືອນທີ 3. ໂດຍ ຄ່າໄຟກໍມີດອກ ຮອດບໍ່ແສນ? ຄ່າໄຟຟ້າບໍ່ຮອດ 50 60 ກໍປະມານແບບວ່າ 20 30 ບໍ່? ບໍ່ ມັນກໍເກີນນະລູກ 53 ບາງເທື່ອກໍໄດ້. ກໍບໍ່ເປືອງປານໃດ. ບາງເທື່ອກໍ 48 ບາງເທື່ອກໍ 42 ຫັ້ນນະ ແຕ່ລະເດືອນ. ເງິນໄທກໍບໍ່ຮອດ 100 ຊັ້ນນະ. ບໍ່. ກໍພໍໃຊ້ຢູ່. ເອົາ ຊະ ໂອເຄ ຊິບໍ່ລົບກວນແລ້ວເດີ ບັດນີ້ເດີ. ໂດຍ ໂດຍ ກໍແວະວຽນເຂົ້າມາຢ້ຽມມາຢາມ. ໂດຍ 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 ໃຫ້ເພິ່ນເບິ່ງ. ໃຫ້ຢູ່ດີມີແຮງ ລູກກໍໄດ້. ໂດຍ ສະບາຍດີເດີ ທຸກຜູ້ທຸກຄົນ ຜູ້ຫຼັກຜູ້ໃຫຍ່ທາງໃດກໍໄດ້.